ໄປຫຍັງ ໄປຫຍັງ? ສັ່ງ ສັ່ງນ້ຳໜັກ. ໄປສັ່ງນ້ຳໜັກເນາະ. ໂອ້ ທາງ ຂອບໃຈ ໂອ້ ເອື້ອຍທາງອ້າຍທາງເພິ່ນ ດີໃຈນຳເດີ. ໂດຍ ຊິໄດ້ກັບລະ ໄປຢູ່ພຸ້ນແລ້ວ ອັນນີ້ໃຫ້ອ້າຍຄົນດຽວເລີຍ ໃຫ້ເຊົາໄວໆໜ້ອຍ. ໂດຍ ແຕ່ວ່າເພິ່ນ ກັບບ້ານຄືກັນ ເພິ່ນຊ່ວຍແທ້ຊ່ວຍວ່າ ພີ່ນ້ອງ ງົມຂີ້ງົມຍ່ຽວນຳກັນ ພີ່ນ້ອງເອີຍ. ເພິ່ນກໍຊິໄດ້ອອກແລ້ວ ດີໃຈນຳ ຕະຫຼອດປອດໄພບາດນີ້. ເລື່ອງສາວລີນີ້ ຖືວ່າສັກຢາຄຸມໃຫ້ລະ ບໍ່ຢາກໃຫ້ມີລູກລະ ສັກຢາຄຸມໃຫ້ 3 ເດືອນຈະສັກເທື່ອໜຶ່ງ 3 ເດືອນສັກເທື່ອໜຶ່ງ ພີ່ນ້ອງເອີຍ. ໂອ້ຍ ກັບແລ້ວ ຍາມໃດທີ່ເຮົາຊິໄດ້ກັບນີ້. ສະບາຍດີທ່ານຜູ້ຊົມເນາະ ຖືວ່າຕໍ່ຈາກຄລິບທີ່ແລ້ວ ຈະໄດ້ລູກ ໄປ ລົງບາດນີ້ ລົງເນາະ ພີ່ນ້ອງເນາະ. ຟ້າວແລ່ນໄປຫາລູກ ພີ່ນ້ອງເອີຍ ຟ້າວຫາລູກຫາເມຍ. ໂອ້ ອ້າຍເຟືອງກໍໄດ້ ດີໃຈນຳລາວເນາະ. ຕື່ມຈັກໜ້ອຍກໍທາງໜ່ວຍງານເນາະ ຊິມາຢ້ຽມຢາມ. ນີ້ລູກ ນັ່ງຫຼິ້ນນີ້ກໍໄດ້ລູກ ນັ່ງຫຼິ້ນນີ້ເອົາ. ສະບາຍດີ ຢູ່ໃນມັນຫຼາຍຄົນ. ໂອ້ ເພິ່ນເອົາໄປຖິ້ມຂີ້ເຫຍື້ອ. ໂອ້ຍ ນ້ອງມຸກເນາະ ພີ່ນ້ອງເອີຍ ສຸດຍອດເລີຍແມະ ໄປຖິ້ມຂີ້ເຫຍື້ອ. ໄປລູກ ມານັ່ງຫຼິ້ນນີ້ເລີຍ. ແລ້ວອັນກິນຫຍັງລະ ໄປຖິ້ມໃສ່ກະຕ່າຂີ້ເຫຍື້ອຄືອັນໄອ້ມຸກເດີ. ນັ່ງຫຼິ້ນນີ້ເລີຍລູກ. ອັນນີ້ກິດຈະກຳໜຶ່ງທີ່ວ່າພວກເຮົາຢູ່ເນາະ ກຽມຈະຍ້າຍໄປຕຶກພິເສດ ພີ່ນ້ອງເອີຍ. ເພາະຢູ່ນີ້ສອງຄືນລະ. ດີໃຈທີ່ວ່າມີຄົນຊ່ວຍກັນ ພີ່ນ້ອງເນາະ. ອັນນັ້ນກໍກຽມຊິເກີດລູກເດ້ນະ ມາເຝົ້າກັນກຽມເກີດລູກ. ໄປຫຍັງ ໄປຫຍັງ? ສັ່ງ ສັ່ງນ້ຳໜັກ. ໄປສັ່ງນ້ຳໜັກເນາະ. ໂອ້ ທາງ ຂອບໃຈ ໂອ້ ເອື້ອຍທາງອ້າຍທາງເພິ່ນ ດີໃຈນຳເດີ. ໂດຍ ຊິໄດ້ກັບລະ ໄປຢູ່ພຸ້ນແລ້ວ ອັນນີ້ໃຫ້ອ້າຍຄົນດຽວເລີຍ ໃຫ້ເຊົາໄວໆໜ້ອຍ. ໂດຍ ແຕ່ວ່າເພິ່ນ ກັບບ້ານຄືກັນ ເພິ່ນຊ່ວຍແທ້ຊ່ວຍວ່າ ພີ່ນ້ອງ ງົມຂີ້ງົມຍ່ຽວນຳກັນ ພີ່ນ້ອງເອີຍ. ເພິ່ນກໍຊິໄດ້ອອກແລ້ວ ດີໃຈນຳ ຕະຫຼອດປອດໄພບາດນີ້. ຍັງໃຫ້ມັນໄດ້ຕາມປາດຖະໜາ. ໂອ້ຍ ຄືກັນແຫຼະ ຄອນປາກ ຢ່າປ້ອນນ້ອງເດີ. ຈະຖືວ່າເມື່ອກີ້ທ່ານໝໍເພິ່ນກະມາແນະນຳເລື່ອງສາວລີນີ້ ຖືວ່າສັກຢາຄຸມໃຫ້ລະ ບໍ່ຢາກໃຫ້ມີລູກລະ ສັກຢາຄຸມໃຫ້ 3 ເດືອນຈະສັກເທື່ອໜຶ່ງ 3 ເດືອນສັກເທື່ອໜຶ່ງ ພີ່ນ້ອງເອີຍ. ໂອ້ຍ ກັບແລ້ວ ຍາມໃດທີ່ເຮົາຊິໄດ້ກັບນີ້. ຜູ້ຍິງຜູ້ຊາຍນີ້? ຜູ້ຊາຍນີ້. ປະກັນ 3 ໂມງປາຍນະ ສາວລີອອກ 3 ໂມງເນາະ. ໂດຍ ປະມານນັ້ນ ອອກ 4 ໂມງປາຍ ນະ. ເອີຍເນາະ ແຂງແຮງລະ ແຂງແຮງລະ. ໄດ້ກັບແລ້ວ. ອັນນີ້ຜູ້ເອື້ອຍມັນຕິ? ໂອ້ ຊ່າງເຮັດເນາະ ຜູ້ເອື້ອຍ ຜູ້ນ້ອງຜູ້ຊາຍ ຜູ້ເອື້ອຍຜູ້ຍິງ. ຊິ ໂຕ ໄດ້ 38 ອີ່ຫຼີນະ 38 ກິໂລ. ບໍ່ ອັນນ້ຳໜັກແມ່ 38 ກິໂລ ນ້ຳໜັກສາວລີ. ພີ່ນ້ອງເອີຍເນາະ ແລ່ນບັດແລ່ນໃບສຳເລັດ ກໍຖືວ່າອອກຈາກຫຼັງນີ້ໄປຢູ່ຫຼັງນັ້ນຕໍ່. ອອກຈາກສູນບໍລິການສຸຂະພາບແມ່ແລະເດັກເນາະ. ບັດນີ້ກໍຊິແມ່ນໄປຕໍ່ທີ່ຕຶກພຸ້ນ ພີ່ນ້ອງເອີຍເນາະ. ນີ້ໃບມອບສິດຕິນີ້ ໃບເຂົ້າໂຮງໝໍ ນຳແມ່ເຖົ້າບຸນນຳ ໂດຍລູກ ໂອເຄລູກ ໄປລູກ ກຽມຂຶ້ນລົດລູກ ອ່ະ ຂຶ້ນລົດ ເຮົາໄປພຸ້ນບັດນີ້ ເຮົາໄປຫາອັນນັ້ນພຸ້ນ ຢູ່ພຸ້ນ ໂອ້ ຈະໄດ້ກຽມເຄື່ອງຫຍັງຫຼາຍໆຢ່າງກ່ອນເນາະ. ອ່ະ ພີ່ນ້ອງເອີຍເນາະ ແລ້ວກໍຖືວ່າຂົນຂອງຂົນເຄື່ອງເນາະ ກໍໄດ້ວ່າກຽມຍ້າຍໄປຢູ່ຕຶກໃໝ່ ພີ່ນ້ອງເອີຍເນາະ ຖືວ່າຢູ່ນີ້ສອງຄືນລະ ແມ່ນບໍ່? ສອງຄືນແລ້ວເນາະ ສອງ ຄືນລະ ຍ້າຍໄປຢູ່ຕຶກໃໝ່ບາດນີ້ ນີ້ເກີດລູກໂດຍສະເພາະເດ້ ຕຶກນີ້ນະ ເປັນໂຮງໝໍເມືອງເຮົາ ພີ່ນ້ອງເອີຍ ແຕ່ຊິບໍ່ໄດ້ຂຶ້ນແຂວງເນາະ ມີແຕ່ວ່າເບິ່ງແຕ່ວ່າລູກຫັ້ນເຊົາໄຂ້ ແລ້ວກໍຊິແມ່ນເດີນທາງກັບ ສ່ວນນາງລີແທ້ໂອເຄລະ ປົກກະຕິລະ ພີ່ນ້ອງເອີຍ. ບຸນຍົງກັບຈອມໃຈແທ້ ເອ ຈອມໃຈນີ້ຄືວ່າເຂົາຢູ່ໃນສະໝອງແທ້ຫວາ ເປັນຫ່ວງນ້ອງນະ ພີ່ນ້ອງເອີຍ ມີລູກໄອ້ວາດລະຕິປານນີ້ ໄປນຳກັນສອງຕໍ່ສອງ ແຍກໄປຢູ່ສອງຄົນແລ້ວເດ້ພີ່ນ້ອງ ບັດນີ້ເຂົາເຈົ້າບໍ່ຢູ່ນຳຜູ້ອື່ນໄດ້ ຢູ່ນຳສອງຄົນ ດຽວຊິໄດ້ພາທຸກຄົນເຂົ້າໄປເບິ່ງເນາະ. ຄັນວ່າບ່າວວາດນີ້ຍັງປະສົມພັນໄດ້ ແລ້ວກໍຖືວ່າເອົາອີກແຫຼະພີ່ນ້ອງເອີຍ ເພາະວ່າເນາະ ນາງຈອມເພິ່ນກະຮອບປະຈຳເດືອນກໍມາເປັນທີ່ຮຽບຮ້ອຍ ເປັນສາວເຕັມໂຕແລ້ວພີ່ນ້ອງເອີຍ. ໂກດັງຫຍັງວະ? ມັນດັງຫຍັງລົດນີ້? ໂອເຄພີ່ນ້ອງ ຮອດນີ້ລະ. ໄປ ລົງ. ອ່ະລູກ ລົງເຂົ້າໄປໜ້ອຍໜຶ່ງລູກ ລົງມາໜ້ອຍ ຄ່ອຍ ນີ້ຂຽວພາກັນເຂົ້າຮົ່ມເດີ. ແຄ່ນັ້ນມີອັນຊ່ວຍກັນເນາະ. ອ້າຍ ເຈົ້າຂຽວໄປຮົ່ມໄປ ເຂົ້າໄປໃນຮົ່ມ. ໂອເຄ ບ່າວນັກກໍຊິໄດ້ຫອບເຄື່ອງ ແລ້ວກໍບັນດາເອກະສານເນາະ. ໄປ ຈັ່ງຊັ້ນແຫຼະພີ່ນ້ອງ ວ່າກັນຕໍ່ໄປ ເພາະວ່າບໍ່ສະດວກໃນການຖ່າຍເນາະ ເຂດໂຮງໝໍ ເຂດອີ່ຫຍັງຕ່າງ ເຮົາກໍຕ້ອງຮູ້ກັນຈັກກາລະເທສະ ພີ່ນ້ອງເອີຍເນາະ.